ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ເຂົ້າສູ່ລາຍການສາມພໍ່ລູກພາກິນຄືເກົ່າ. ແຕ່ກີ້ກໍມັກຖ່າຍຄລິບນັ່ງກິນ ແລ້ວກໍມີນິຕາ ມີຂ້ອຍ ມີດອລລີ ຕອນນະ ບັນດາເພິ່ນເກີດ ນິຕາຍັງນ້ອຍໆ ຕອນນັ້ນ ຕອນນັ້ນບັນດາຍັງບໍ່ທັນເກີດ. ດຽວນີ້ນິຕານັ່ງມາກວມແຫຼະ. ມື້ນີ້ເຮົາຊິມາຕຳນີ້ເດີທຸກຄົນ ເຫັນບໍ່ນີ້? ທຸກຄົນເຄີຍກິນບໍ່? ຕຳເສັ້ນເຂົ້າປຽກ ຢູ່ລາວເຂົາເອີ້ນເຂົ້າປຽກ ແຕ່ວ່າຢູ່ໄທນີ້ເຂົາເອີ້ນກ໋ວຍຈັບແບບນີ້. ໄທເຂົາເອີ້ນກ໋ວຍຈັບ ແຕ່ວ່າລາວນີ້ເຂົ້າປຽກ. ຊິຕຳເສັ້ນເຂົ້າປຽກເດີທຸກຄົນເດີ. ໂອ້ ແຕ່ກີ້ຂ້ອຍກໍເຄີຍຕຳຂາຍ ແບບວ່າເຄີຍຢູ່ຮ້ານຕຳສົມມາກ່ອນນະ ກໍເລີຍແບບ ໂອ້ ຄິດເຫັນຢາກ ຄິດຢາກວ່ານະ. ຂ້ອຍກໍເຄີຍຕຳຂາຍຄືກັນ. ເຄີຍຕຳຂາຍອີກ? ເຄີຍ. ໂອ້ ມີແຕ່ຄົນເຄີຍຕຳຂາຍເນາະ. ເດ້ ມີອຸປະກອນເຮົາໃສ່ ມີພວກປາໝຶກ ປາໝຶກ ແລ້ວກໍຮອດດອກເນາະ ແລ້ວກໍອີ່ຫຍັງເຂົາເອີ້ນ ມັນຈະເຮັດໃຫ້ ອັນເຍາະ ມັນແຊບຂຶ້ນ. ບັນດາກະ ຊ່ວງນີ້ກໍເປັນຊ່ວງຍາມລົມເນາະ ທຸກຄົນເນາະ ເນາະ ບັນດາປ່ອຍບ່າວນີ້ ເຫັນບໍ່ທຸກຄົນ? ເຫັນມັນຫຼຸດມື້ໃດ ຫຼຸດພໍດີ. ອາກາດດີດີ. ໂຄວິດ ຄັກເດ້ນີ້ ຖ້າຫຼຸດມັນຊິໄປ ເອົາມາຕັ້ງແຄມຢູ່ນີ້ກໍຄືຊິຄັກເລີຍ ຄືວ່າ. ໂອ້ຍ ໄດ້ແລ້ວ ອັນ ມາ ຢືມເຕັນໄອ້ມີ ຕຳແລ້ວນີ້. ໂອ້ຍ ບໍ່ມີແລ້ວ ມີເຕັນ. ຄົກເຮົານີ້ພໍຢູ່ບໍ່ວະ? ພໍ. ໂອ້ຍ ຜັກມັນກະຍຸບ. ພໍດີເຂົາເປີດຮ້ານຕຳສົມນີ້ຍັງໄດ້ເດ້. ຂ້ອຍຢາກໃຫ້ເປີດເດ້. ອ້າວ ອີ່ຫຼີ ໄປຄຳຕຳແຂ່ງກັບໂຊພະນາຢູ່ອາເມລິກາ ເຂົາຍັງຍົກໂປ້ໃຫ້ໂຊພະນາ ແຕ່ວ່າຍົກນິ້ວກາງນີ້ແຫຼະ. ອ້າວ ມັນມີເດ້ ເຂົາໃຜຕຳແຊບກໍໄປຕຳແຂ່ງກັນຢູ່ພຸ້ນ. ແລ້ວແຕ່ຄົນມັກເນາະ ແຕ່ວ່າບາງຄົນນີ້ເຂົາກໍບໍ່ແຊບລົດຊາດທີ່ຂ້ອຍຕຳນີ້ ບາງຄົນເຂົາກໍແຊບ ເພາະວ່າລົດຊາດແຕ່ລະຄົນມັກບໍ່ຄືກັນ ແຕ່ວ່າຫຼາຍຄົນນີ້ມັກ ຈະມັກລົດຊາດຂ້ອຍຕຳເນາະ. ໃຜບໍ່ໄດ້ກິນຂ້ອຍຕຳນີ້ ຕອນໄປອາເມລິການີ້ແມ່ນ ເວລາມີຕຳບັກຫຸ່ງ ອາບິກຕຳໃຫ້ແດ່ ແຊບບໍ່ປາແດກເຂົາ? ອາບິກຕຳໃຫ້ແດ່ ກໍແຊບແລ້ວ ປາແດກໄໝເດ້ ປາແດກໄໝ ປາແດກເພັດສະຫະລັດຢູ່ອາເມລິກາກໍໄດ້. ໂອ້ ໝໍເບກກໍດົນໆໄດ້ອອກມາຂາຍເທື່ອໜຶ່ງເນາະ. ແຕ່ກີ້ນີ້ຕານ້ອຍກວ່ານີ້ອີກ ຕອນເຮົາຕຳ 3 ປີ ກ່ອນຈະມາ ເບກພວກເບກ ປາດໃສ່ກັບນີ້ເດີທຸກຄົນເດີ. ຕາກ້ອງເຮົາກໍອັນນັ້ນເນາະ ປາດກັບນີ້ເດີ. ຈັກໂມງເດ້ ພໍດີຕາເວັນກຳລັງຊິຕົກ. ຈັກໜ້ອຍກໍບໍ່ມີເດ້ ຕົ້ນເຂົ້ານີ້ ເຂົາກ່ຽວເຂົ້າເດ້ຈັກໜ້ອຍນີ້. ແມ່ນ ເຂົາກ່ຽວເດ້ ເບື້ອງໜຶ່ງ ວັງເສົາເຂົາກໍກ່ຽວແລ້ວ. ກ່ຽວເບິດລະ. ເຂົານີ້ກ່ຽວຢູ່ນະ ເປັນຕາມ່ວນ. ວ່າຊິໄປກ່ຽວເຂົ້າຊ່ອຍບ່າວນ້ອຍກໍ ບ່າວນ້ອຍກໍກ່ຽວປະຊ້ຳ ຕາຍແຫຼະ. ນີ້ກໍຂາວຄືເກົ່າ. ປາແດກ ບໍ່ໄດ້ທາຜິວ. ປາແດກ ເຮົາຈະເລືອກກິນປາແດກ ຈັກປາແດກໃຜວະ ແມ່ບຸນລ້ຳບໍ່ນີ້ ປາແດກໃຜວະ ປາແດກແມ່ແດງບໍ່? ມາ ມັນບອກວ່າ ເອົາມາຕົ້ນໄດ້ນີ້. ເອົາໃສ່ຫຍັງໃສ່ກ່ອນ? ເອົາຜັກກໍໄດ້. ຕາຈັບຜັກ ຕາແມ່ບໍ່ເຖິງ. ຜັກນີ້ໃສ່ເບິດເລີຍບໍ່? ໃສ່ເບິດເລີຍເນາະ. ບໍ່ໃຫ້ນ້ຳມັນລົງເດ້. ໃຫ້ນ້ຳອອກກ່ອນຊັ້ນນະ. ຜັກນີ້ຈະເປັນຜັກລວກເດີທຸກຄົນເດີ. ເບິ່ງເດ້ນີ້ ຜັກເຮົາລົງໄປແລ້ວນີ້ ປາບລົງໄປ. ເຮົາຕຳນີ້ຄົກໜຶ່ງເທົ່າໃດວະ ເຮົາຊື້ຊ່ຳນີ້ 40 50 ເນາະ. ແຕ່ວ່າມັນຊິບໍ່ຫຼາຍຄືເຮົາຕຳເອງ. ພວກຕອນນະທຸກຄົນເນາະ ຕອນເຮົາໃສ່ເບິດບໍ່? ມັນຫຼາຍໂພດເດ້. ຕອນຫຼາຍແຮງ. ຕອນຍົວໆໂລດ. ໃສ່ເບິດເລີຍກໍໄດ້. ບໍ່ ຕາວ່າໃສ່ເບິດເລີຍກໍໄດ້. ຕອນຍົວໆນະ. ບໍ່ເບິດດອກຕາ. ຊ່ຳຍັງຫຼາຍເລີຍ. ເສັ້ນເຂົ້າປຽກ. ເສັ້ນຊິໄດ້ໃສ່ຢູ່ບໍ່ນີ້? ໄດ້ ຖ້າບໍ່ໃສ່ກໍບໍ່ແຊບແຫຼະ. ໂອ້ ລົ້ນເລີຍຫວາ? ລົ້ນເລີຍ. ໂອ້ຍ ຄຶ່ງຄົກ ຄຶ່ງຄົກຕາ. ດ້າ ຍັງເຈົ້າ ມາຄຶ່ງນຳກັນດ້າ. ແມ່ ອັນນັ້ນມາ ຫົວມັນຂ້າງນີ້ ຫັ້ນແຫຼະ. ປ້າຮະ ມັນກໍຢາກຄຶ່ງເນາະ ມັນກໍຢາກຄຶ່ງເນາະ. ມັນຈະ ປ້າ ໂອ້ຍ ບໍ່ຕົກ ບໍ່ຕົກ. ຍົວໆເນາະ ຍົວໆຈ້າ. ນ້ຳລາຍແຕກເວີຍ. ປ້າຮະ ໃຜບໍ່ໄດ້ກິນຖືວ່າພາດເນາະ. ຕຳກ໋ວຍຈັບ ຕຳເຂົ້າປຽກ. ໄປຍ່າງອອກ ຫຍັບດະ. ຊີມກ່ອນເວີຍ. ລົດຊາດເພິ່ນ ແບບວ່າຕຳບາດດຽວບໍ່ຕ້ອງອັນນັ້ນຫຼາຍຢ່າງ. ຕຳບາດດຽວກໍແຊບເລີຍ. ບໍ່ຕ້ອງປຸງຫຼາຍຢ່າງ. ໂອ້ຍ ພຸ້ນແຫຼະວິທີ. ໂອ້ຍ ຈົນເປັນເກຍ. ເອີ ເອົາ ຈັບ ເບິ່ງເດີທຸກຄົນ. ປ້າ ຢ່າຖ່າຍຈ້າ ຖ່າຍໄວ້ລົງສະຕໍຣີ. ປ້າ ແຊບ ແຊບ ແຊບ. ຢ່າ ຄົກແຮງມີອັນດຽວນະ. ມັນຄັນຫຼັງ ມັນດີໃຈມັນນີ້. ໂອ້ຍ ຕາກ້ອງ ຕາກ້ອງກືນນ້ຳລາຍເນາະ. ປ້າ ມາເດີພີ່ນ້ອງ. ມາເດີພີ່ນ້ອງ. ໃສ່ແລ້ວນີ້. ເປັນຕາ ຮະ ແຊບຢູ່ບໍ່ແຊບເວີຍ. ເຂົ້າປຽກ ບໍ່ເສັ້ນເຂົ້າປຽກນີ້ພຸ້ນ. ເຂົ້າກັບບັນຍາກາດ. ຢາກບໍ່ໃຫຍ່? ບໍ່ຢາກຫວາ? ເວີຍ ແຊບແຮງບໍ່ນີ້ຈ້າ. ເອີ ຕາ ແຊບຈ້າ. ທີໜຶ່ງຫວາ? ແຊບອີ່ຫຼີ ແບບພໍດີຫັ້ນນະ. ເປີດຮ້ານໄດ້ລະ. ບໍ່ເຜັດເກີນໄປ ແລ້ວກະ ບໍ່ເຜັດເກີນໄປ ບໍ່ແຊບເກີນໄປ ແບບພໍດີ. ຊ່ວງນອນນີ້ແຫຼະນີ້. ມື້ອື່ນຊິໄປນອນນາບ້ານບ່າວນ້ອຍ ຊິໄດ້ໄປບໍ່? ຕ້ອງຖ້າເບິ່ງເດີທຸກຄົນ. ມັນຊິໄປກ່ຽວເຂົ້າ ແຕ່ວ່າລາວກ່ຽວເບິດເດ້. ນອນຈັກຄືນ? ຄືນດຽວເນາະ ເພາະວ່າພາຍຸມັນມາເດ້ ເຂົາຢ້ານເຂົ້າລົ້ມ ບາດນີ້ເຂົາເລີຍກ່ຽວກ່ອນ. ແຕ່ມັນວິດເດ້ ປ້າ ພໍດີຕາເວັນຕົກ ເບິ່ງພຸ້ນ ເຫັນບໍ່? ໂຄດຄັກ ຕາເວັນຕົກ ແລ້ວກະທາງຫຼັງກະເປັນທົ່ງນາອີກ. ມາຫຍັງມາ ມາ ບໍ່ຢາກ. ກໍຢາກຢູ່. ຍາມແລງຍ່າງອອກມາຫຼິ້ນແຖວຂ້າງເຮືອນ ເປັນຕາຍ່າງທຸກຄົນ ເພາະວ່າເດ້ ແຖວນັ້ນກໍເປັນດິນທົ່ງນາ ໄດ້ດິນບ່າວເຜິ້ງ ມີກົກຂອກກົກເຂົ້າ ວັນດ້າກໍເຮັດບ່າວໃຫ້ປ່ອຍເດ້ ເຫັນບໍ່? ກໍຄັກເດ້ນີ້ ເຫັນບໍ່ດາ? ປ່ອຍບ່າວຢູ່ເທິງ ມ່ວນບໍ່ດາ? ຊີວິດໄວລຸ້ນໃນເມືອງບໍ່ໄດ້ມີເດ້ແບບນີ້ນະ. ໃນເມືອງມີບໍ່ປ່ອຍບ່າວ? ປ່ອຍບໍ່ໄດ້ເດ້ ຄ່າສາຍໄຟ. ບາງຄົນກະຄືຄົນລວຍນີ້ ເຂົາກໍບໍ່ຈັກປ່ອຍບ່າວເທົ່ານັ້ນເນາະ ເພາະເຮັດບ່າວບໍ່ເປັນເດ້. ຈັກຊິໄປປ່ອຍຢູ່ໃສ? ຢູ່ທົ່ງນາເຫັນບໍ່? ເຮັດປ່ອຍບ່າວຫຼິ້ນຍາມແລ້ງ ຍາມລົມ. ຄືສະບາຍທຸກຄົນ. ບາງທີຢາກກິນຫອຍ ຢາກກິນປູກິນປາ ເລາະແຖວທົ່ງນາມີເບິດ ເກັບຜັກຂະຫຍອກຜັກຂະແຍງ ໜໍ່ໄມ້ກໍຢາກກິນກໍໄປຫາເອງ. ແຕ່ທາງມັນຍາກ ແຕ່ທາງມັນຍາກ. ໃນຕາອີ່ມເລີຍ. ມາ ມາເບິ່ງຖ່າຍໃຫ້ມາ. ຕອນນີ້ກໍຕາກ້ອງເຮົາກໍໃສ່ຕໍ່ເນາະທຸກຄົນເນາະ. ເບິ່ງຕິຜູ້ທົ່ງນາ ເຫຼືອງອາລ່າມຢູ່. ປ້າ ຕາເວັນກໍພວມຕົກດິນ. ຄັນມັນບໍ່ແກ່ແລ້ວເຮົາກ່ຽວ ມັນເປັນຈັ່ງໃດວະເຂົ້າ? ຮະ? ມັນກໍເປັນແບບຄືເຂົ້າເມົາ. ມັນກໍກິນໄດ້ຢູ່. ມັນກໍບໍ່ໄດ້ນ້ຳໜັກມັນແດ່. ໃສ່ ວັນດາກໍປ່ອຍບ່າວເນາະ. ໃສ່ ໂອ້ ເຫັນບໍ່ທຸກຄົນ ບ່າວວັນດານະ ເດ້ ຕິດລົມງາມເຊີຍເນາະ ຕາເນາະ. ໃຜເຮັດໃຫ້? ເຈົ້າ. ເບິ່ງບັນຍາກາດທົ່ງນາ ໂອ້ ທຸກຄົນ. ບັກເບະ ເດ້ ເຂົ້າກະກ່ຽວໄດ້ແລ້ວຊ່ຳນີ້ ສຸກແລ້ວ. ນີ້ເດີ ບາງຄົນບໍ່ເຄີຍເຫັນຕົ້ນເຂົ້າກໍມີຄືກັນເດ້ ຄົນລາວທີ່ຢູ່ອາເມລິການະ ທີ່ເຂົາບໍ່ຮູ້ວ່າການເຮັດເຂົ້າມັນເປັນແບບນີ້ແຫຼະທຸກຄົນ ຄືສະຕິກກີໄລ ເຂົ້າໜຽວ ເຫັນບໍ່ນີ້? ແນມໄປຈົນສຸດສາຍຕາ ແຕ່ວ່າແຖວແຖບນະເຂົາກ່ຽວເບິດແຫຼະ ກ່ຽວເບິດແຖວນະ ກ່ຽວ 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 ກ່ຽວເບິດ ຍັງແຕ່ເສັ້ນນີ້ເພິ່ນກ່ຽວ. ກຳລັງບ້ານເນາະ ບັນດາກໍມັດໄວ້ຕິລະ ມາຊິມັດໄວ້ຫັ້ນມາ ມັດບໍ່? ເຢສະກວຍ ເອີ ໝົດ ໝົດ ໝົດ. ແຕ່ຈະບໍ່ໄປນອນບໍ່ເຖິງບໍ່ລະ ໄປ ໄປຈັ່ງໃດ? ໂອ້ ໝໍເບະກໍດີໃຈໄດ້ອອກມານອກນະ ແຕ່ຢາກໄປນອນ ດີໃຈບໍ່ເບະ? ຈັ່ງໃດເວີຍ ເບິດຈິບໍ່? ຮະ? ໄດ້ຢູ່ ຮ້ານອັດສີບໍ່? ຮ້ານຫຍັງ? ໂອ້ ບັນດາກໍຢາກ ເດ້ ເດ້ ເອົາໃຫ້ບັນດານີ້ ຮອດດອກລວກນະ. ເອົາ ກິນ ເປັນຈັ່ງໃດຕາ? ມັນຫຼາຍໂພດ ມັນກໍເລີຍເຮັດຄືແບບບໍ່ແຊບບໍ່? ເອີ ຕົວລວມໆນີ້ກໍແຊບເດ້ ບໍ່ ກິນໄດ້ລະ ແບບວ່າ ອັນນີ້ມັນຫຼາຍຢ່າງໂພດ ມັນກໍເລີຍຊິເບິ່ງແບບວ່າຄືຈາງ ຄືບໍ່ແຊບນະ ແຕ່ວ່າຖ້າໄດ້ກິນແບບຄືແຊບນີ້ແບບ ຈະບອກຈັ່ງຊີ້ເຂົາຮູ້ເດ້ວ່າຂ້ອຍຕຳບໍ່ແຊບ ແນມເບິ່ງຄືຈາງຄືບໍ່ແຊບມັນວ່າ ແຕ່ວ່າແຊບໃດ ແຕ່ປາດົນມັນກໍບໍ່ແຊບ ເຮົາຕ້ອງກິນໄວໆເດ້. ເອີ ຢ່າໄປເດີບ່ອນນັ້ນເດີ ກິນແບບແຊບໆ ຕະໃຫ້ມັນເບິດຕິ. ໄປເອົາເບົາຫັ້ນເດ້ ຮອບເດິກຕຳເສັ້ນເຝີເນາະ ຍັງຢູ່ໂຕນີ້ນີ້ ຕຳເສັ້ນເຝີ ຖ້າບ່າວບິດດີເນາະ. ມື້ອື່ນລອງນັດພວກເພິ່ນໄປກໍ ຂີ່ລົດຈັກໄປບ້ານບ່າວນ້ອຍ ນອນຄືນໜຶ່ງສະບາຍຢູ່ດອກ. ແຕ່ພວກ ບໍ່ມີພວກແບງເລີຍ ແຕ່ພວກແບງກໍເປົ່າກັນ ນອນຄືນໜຶ່ງໄປຫານັ້ນຫານີ້ກາງຄືນ ແລ້ວກໍມີ ຫາໜູ ຕອນເຊົ້າເຮົາກໍຖ່າຍກິນຕົ້ມໄກ່ ແລ້ວເຮົາກໍຂີ່ລົດຈັກມາບັດນີ້. ກໍບອກ 2 ໂມງ 3 ໂມງ. ຊິຂີ່ລົດໃຫຍ່ໄປນຳ ໄປເລີຍແຫຼະ. ຢ້ານຕຳຫຼວດຕິວ່າດາ. ຢ້ານເຫັນຕຳຫຼວດ ຈະໄດ້ຕາ ຕຳກ໋ວຍຈັບ ແຊບບໍ່ດາ? ແຊບແທ້ ເຈົ້າຈະກິນແຕ່ລວກຊື່ໆ. ໂອ້ ໝໍເບະພຸ້ນ ມ່ວນເດ້ ຫຼິ້ນເຂົ້າເຂົາໝໍເບະ ສອງທົ່ງນາ. ເອົ້າ ບ່າວບັນດາໄປໃສເດ້? ອໍ ຂຶ້ນງາມຂະໜາດເວີຍ ທຸກຄົນເບິ່ງເດ້ພຸ້ນ. ຫາງຍາວຫັ້ນລະ ເບິ່ງເດີນີ້ ບັນຍາກາດບ້ານນອກບ້ານນາ ຕາເວັນຕົກດິນກໍໂຄດງາມ. ອັນຫຍັງເກາະ ດິນໂຕນີ້ຍັງຊິມີຄົນຂາຍຢູ່ທຸກຄົນ. ສຳລັບໃຜທີ່ຢາກຊື້ ຫຼືວ່າຕ້ອງການນີ້ກໍສາມາດຕິດຕໍ່ມາໄດ້ເດີ. ດິນເຂົາ ເຂົາຊິຂາຍນີ້ ມາຢູ່ຂ້າງເຮືອນກັນກັບຂ້ອຍເນາະ. ຕາ ຫ້ອງເຈົ້າເປີດແອໄວ້ເດີຫັ້ນ. ບໍ່ໜາ ບໍ່ແມ່ນບໍ່? ບໍ່ໄດ້ເປີດນະ. ຄືໝູນຕິວໆຢູ່ ຫ້ອງບໍ່ແມ່ນເປີດແອບໍ່ຈັກ. ຮະ ເປີດແອບໍ່? ເດ້ ໝູນຢູ່ຕິວໆໆ ຫຼືວ່າລົມພັດ? ລົມພັດ ກໍຄືພັດລົມຫັ້ນແຫຼະ. ແມ່ນແຕ່ບໍ່? ວ່າໜາວຊິ ວ່າມຶງໜາວຊິຕາຍ ມຶງເປີດແອນອນ. ມຶງໜາວຊິຕາຍ ມຶງເປີດແອນອນ. ບໍ່ເຄີຍເປີດ. ບໍ່ໄດ້ເປີດນະ. ເປີດແຕ່ດູດອາກາດ. ໂອ້ ໄປ ດິນບໍ່ເພິ່ງກໍນ້ຳເຈື່ອນໄປເບິດແຫຼະ. ເອົາ ກິນ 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 ສະຫຼຸບເປັນຈັ່ງໃດ? ແຊບ. ເປີດນອນ ແຊບຢູ່ເນາະ. ເປີດຮ້ານໄດ້ ເປີດຮ້ານໄດ້ເລີຍ. ມັນໄດ້ກໍແຊບເນາະ. ກຳລັງຊິກັບເຂົ້າໄປໃນເຮືອນ ແຕ່ວ່າທ້ອງຟ້ານີ້ເບິ່ງພຸ້ນ ໂຄດງາມ. ຕາຖືຊ່ອຍບ່າວໃຫຍ່ຕາ. ອັນນີ້ໄດ້ໃສ່ຊິເອົາໄປບໍ່? ເຮືອນບັນດານີ້. ໂອ້ ຖາມມັນຕິ. ມັນປຽກກະດາບໍ່ເອົາດອກດາ. ມາພີ້ດາ ກູ້ມາກ່ອນດາ ດຽວຊິກູ້ໃຫ້. ເບົາ ດຽວກັບເຮືອນກ່ອນທຸກຄົນເນາະ ແຊບຫຼາຍ ບັນຍາກາດກໍໂຄດດີເລີຍ. ຢ່າຍ່າງໄປດາ ກູ້ໄວ້ກ່ອນ ມາພີ້. ຕ້ອງດຶກກະຕຸກຂ້າມໄປດາ. ເບິ່ງ ເບິ່ງ ເຊັດໃຫ້ ເບິ່ງ ເຊັດໃຫ້ມາ. ບາຍບາຍເດີທຸກຄົນ ເຈີກັນຄລິບໜ້າເດີ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ. ເບິ່ງ.